ຖ້າມີແນວເຊີໄພອີກກໍຊິເຕັ້ນອີກຢູ່ບໍ່ນ້ອຍ? ເຕັ້ນຕຶງໆ ຕຶງໆ ດິ ປິ່ນມາພີ້ເດ້ຫະ. ມັນບໍ່ຈຸ່ນເດ້. ນັ້ນລະ. ເບິ່ງເດີ ເຫັນຢູ່ ເຫັນຢູ່. ແລ່ນວິດປູນກ່ອນເດີ. ເອີຍ ເອີຍ ເອົາໄປ ເອົາໄປ ເອົາຄາຍັງເຮີ້ຍນີ້. ຄາຍັງນີ້? ເອົາບໍ່? ເລີ່ມອອກດູຫະ. ເປັນຫຍັງນະ? ໃສນະ? ໂອ້ ໂທ້ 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 ໂທ້. ອໍ ເດ້ງດຶງ ເດ້ງດຶງແລ້ວເນາະ. ໂອ້ ໄດ້ແລ້ວ ໄດ້ແລ້ວຕິ. ຂຶ້ນໄປເບິ່ງດູ ຂຶ້ນໄປເບິ່ງດູ ນອນເບິ່ງດູ. ຊ່ຳກັນບໍ່ ຄວາມໜາກັບໂຕນີ້ນະ? ໂຕນີ້ຊິໜາກວ່າ. ແຕ່ໂຕ 700,000 ນັ້ນ ຢາງພາລາປົນເນາະ ຖາມເທົ່ານີ້. ຢາກ ຕະກີ້ພຸ້ນ ຕະກີ້ນະ ມັນຊິເປັນອັນແບບເປັນແບນ ມັນບໍ່ໄດ້ເປັນຊັ້ນແບບນີ້ ຖ້າເຫັນນຳເຮືອນ. ຂ້ອຍຈະນອນນຸ່ມແລ້ວ. ເອົາ ພີ່ນ້ອງເນາະ ມາຕໍ່ອີກຄລິບ ພີ່ນ້ອງເອີຍ. ຢູ່ບ້ານ ຢູ່ເຮືອນນ້ອງນ້ອຍເນາະ ຖືວ່າເປັນຜາສຸດທ້າຍ ທາງພໍ່ຊ່າງເພິ່ນຊິເຮັດເນາະ ເພາະວ່າແລ້ວແລ້ວໄດ໋ບາດນີ້ພີ່ນ້ອງເນາະ. ຈົບຜານີ້ກໍຖືວ່າສຳເລັດແລ້ວບາດນີ້ ວຽກລາວ ແຕ່ວ່າບໍ່ມີອັນວ່າງານອື່ນຕໍ່ນີ້ ຫຼືວ່າຊ່າງມີອັນວ່າງານຮັບອີກທາງອື່ນຢູ່ບໍ່? ບໍ່ ບໍ່ມີບໍ່? ໂອ້ ຖ້າວ່າມີອັນວ່າແນວໃຫ້ເຮັດອີກກໍແມ່ນຕໍ່ເລີຍແມ່ນບໍ່? ແມ່ນ. ໂອ້ ຊິໄດ້ຖາມທາງອ້າຍລີແລ້ວ ແລ້ວກໍຂ້ອຍລືມແລ້ວວ່າ ຊຸມເຈົ້າສັ່ງຫຍັງຂ້ອຍວານນີ້ນະ ຟອງນ້ຳ ຟອງນ້ຳ. ຍັງວ່າຢູ່ ໂອ້ຍ ວ່າຍັງພໍໄດ້ແກ້ຢູ່ບໍ່? ໄດ້ຢູ່. ເອົາ ຂໍໂທດຂໍອະໄພນຳຫຼາຍໆ ຊັ້ນພີ່ນ້ອງເອີຍ. ວ່າແຕ່ນ້ອງນ້ອຍຂີ້ລືມ ສຸດທ້າຍເຈົ້າຂອງກໍລືມຄືກັນເນາະ. ດຽວຊິລອງຖາມທາງອ້າຍລີລາວເນາະ ຖ້າຈາກວ່າມັນແລ້ວໂຕນີ້ແລ້ວກໍໄດ້ ເພາະວ່າອ້າຍລາວມື້ນີ້ນະ ອ້າຍລາວໄປມຸກໄດ໋ ເຫັນອ້າຍລີລາວສົ່ງມາອ້າງ ຄືວ່າໄປມຸກດາຫານມື້ນີ້ນັ້ນ. ດຽວຊິຖາມເບິ່ງວ່າຖ້າແລ້ວແລ້ວກໍຢາກຕໍ່ ແຕ່ມັນຈັ່ງບໍ່ຂີ້ຄ້ານເນາະ ຖິ້ມຊ່ວງນີ້ກໍຫ້ວຍ ມັນບໍ່ເວົ້າເລື່ອງຄ້ານແຫຼະ ຕໍ່ພໍໄດ້ໃຊ້ໄດ້ຈ່າຍນີ້ແຫຼະ. ບໍ່ໄດ້ໃຊ້ໄດ້ຈ່າຍ ຈັກໜ້ອຍ ຫາຍາກຈ່າຍສະບາຍ. ຈັກໜ້ອຍເພິ່ນເບິດນີ້ຈ່ອຍເນາະ ພໍ່ຊ່າງ. ເພິ່ນເບິດໃຄຢູ່ ເອົາຜ້າອ້ອມໃສ່ ໂຕເຂົ້າກັບນົມຫັ້ນແຫຼະ. ຫານີ້ຍາກແມ່ນບໍ່? ເຂົ້າລູກແດ່ ເຂົ້າພໍ່ເຂົ້າແມ່ແດ່ວິດ. ມື້ວານນີ້ເດີ ໄປທາດໂພນ ເງິນ 1 ລ້ານ ພາກັນປັນກັບເມຍຄົນລະ 500,000. ມື້ວານນີ້ຜູ້ທັງຜົວນັ້ນໃສ່ນ້ຳມັນແລ້ວ 300,000 ຍັງເຫຼືອ 200,000. ມາມື້ເຊົ້ານີ້ແວະໃສ່ອີກ 200,000 ຈ້ອຍແວັບ ຜູ້ທັງຜົວນະ ຖາມເມຍ ເຮີ້ຍ ເຈົ້າຍັງເທົ່າໃດ? ຍັງ 75,000 ປາກ ໂອ້ຍ ເງິນ 1 ລ້ານ ສອງມື້ ພີ່ນ້ອງເອີຍ ຍັງເວົ້າຢູ່. ຍັງເວົ້າ ຍອມ ຫາງ່າຍ ຫາງ່າຍໃຄນີ້ບໍ່? ແມ່ນ. ອັນນີ້ບັດຫາງ່າຍ ຫາບໍ່ງ່າຍ ແຕ່ວ່າໃຊ້ງ່າຍເນາະ. ໂອ້ຍ ເມື່ອໃດເວີຍ ເຊົ້າ ເຊົ້າໄປໄດ້ບັດ ໃຊ່. ເອົາ ມື້ອື່ນພີ່ນ້ອງເນາະ ມື້ອື່ນຊິແລ້ວຢູ່ດອກໂຕນີ້ ສູ້ໄປລະ ດຽວຊິຖາມທາງອ້າຍລີລາວໃຫ້ດອກ. ສ່ວນດ້ານຫ້ອງນ້ຳກໍ ໄມ້ນີ້ມີແລ້ວພີ່ນ້ອງເນາະ ບລັອກນີ້ເອົາເພີ່ມອີກຈັກ 100 ກ້ອນ ພໍ່ຊ່າງລາວວ່າ ເພາະວ່າປູນນີ້ກໍມີແລ້ວນີ້ ປູນກໍຊິເຫຼືອຢູ່ ແຮ່ຊາຍເຮົາມີແລ້ວພີ່ນ້ອງເນາະ ຂາດທໍ່ບລັອກເດີພີ່ນ້ອງເດີ ກັບສັງກະສີ. ບ່າວຕ້າກໍບໍ່ຮູ້ດອກວ່າຊິໃຊ້ງົບໄປອີກເທົ່າໃດຫັ້ນນະ ແຕ່ວ່າຊາເດົາໆເບິ່ງນີ້ ປະມານ 5,000 ບາດນະພີ່ນ້ອງເນາະ ປະມານ 5,000 ບາດນີ້ ບ່າວຕ້າວ່າອາດຈະພໍນະ ຊື້ອຸປະກອນທີ່ຊິເຮັດໃນຫ້ອງນ້ຳນ້ອງນ້ອຍນີ້ເນາະ. ມັນບໍ່ພໍແລ້ວກໍຈັ່ງວ່າກັນໃໝ່ພີ່ນ້ອງເອີຍ. ເອົາແມ່ ສະບາຍດີເດີແມ່ເດີ. ສະບາຍດີເດີ. ຈັ່ງໃດກໍມື້ອື່ນຊິເຮັດຫຍັງກໍມື້ອື່ນນີ້ ເວົ້າເບິ່ງດູ ເວົ້າເບິ່ງດູ. ເຮັດຫວານໝາກອຶ. ເຮັດຫວານໝາກອຶ. ໂດຍ. ໄປສູ່ຕາດອງກິນບໍ່? ສູ່ດອງຊ່າງທາງນີ້ກິນບໍ່? ໂດຍ. ດອງຊ່າງທາງນີ້ ໃຫຍ່ບໍ່? ໝາກອຶໃຫຍ່ບໍ່? ໃຫຍ່. ມັນຍັງ ມັນແນ່ວ່າທີ່ອັນສ່ວນປະກອບມັນບໍ່ພໍນະ ເຮັດໝາກໂຈ້ໝາກອຶນະ. ແມ່ບໍ່ມີແຕ່ນ້ຳຕານ. ເຂົ້າສີຄູເດ້. ເຂົ້າສີຄູ ແລ້ວກໍກະທິ. ບໍ່ມີສາມອັນນີ້. ໂດຍ. ເວົ້າສະຫຼຸບງ່າຍໆ ມີແຕ່ໝາກອຶ. ໂດຍ. ໂອ້ຍເນາະ. ແມ່ນ ມີແຕ່ບັກອື. ເອົາ ບໍ່ເປັນຫຍັງຊັ້ນ ດຽວປະກອບກັນຜູ້ເລັກຜູ້ນ້ອຍແຫຼະ. ໄດ້ແຫຼະ ດຽວສອງສາວເພິ່ນເຂົ້າປ່າຫາເຫັດພີ່ນ້ອງເອີຍ ເຂົ້າປ່າຫາເກັບເຫັດ ໄດ້ບໍ່ໄດ້ແຫຼະ ດຽວຊິເຂົ້າໄປນຳຫຼັງເພິ່ນກ່ອນ ຢ້ານຜູ້ບ່າວດຶງໄປນະເນາະ. ດຽວໄປຫາເອີ້ນເພິ່ນກ່ອນເດີ. ເບິ່ງພີ່ນ້ອງເອີຍ ຄືຊິໄດ້ເມືອພ້ອມກັນແລ້ວກັບພໍ່ຊ່າງມື້ນີ້. ນ້ອງນິວຊິກັບຂຶ້ນມາຢູ່ບໍ່ກັບນ້ອງເມກເນາະ? ເວລາເພິ່ນລົງໄປອັບຄລິບນະພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າພີ່ນ້ອງເອີຍ. ນີ້ກະຊິພາ FC ເຂົ້າໄປປ່າກ່ອນເນາະ ໄປຫາເລາະເກັບເຫັດລະໂງກ ວ່າຊິໝານບໍ່ມື້ນີ້ເນາະພີ່ນ້ອງເນາະ ລຸ້ນເບິ່ງ. ວູ້ ຈັ່ງໃດ ເອີ້ນກ່ອນນະພີ່ນ້ອງເນາະ. ໄມ້ກັນສັ່ນກະບໍ່ມີແລ້ວພີ່ນ້ອງເນາະ. ໂອ້ ສັ່ນແດ່ເດີ ພາບກະໄດ້. ກູກ ໝານຢູ່ບໍ່? ແຕ່ເກົ່າກໍເຂົ້າໄປກໍພໍໄດ້ກິນຢູ່ເດ້ ກໍພໍໄດ້ຢູ່ໄດ້ກິນຢູ່. ມື້ນີ້ຊິລະວັງໄມ້ກ່ອນພີ່ນ້ອງ. ເບິ່ງ ໜີບໃສ່ຄໍເສື້ອ ໜີບໃສ່ສາຍຖົງ ມື້ນີ້ເຫ່ຍ. ໂອ້ ໂຊກດີທີ່ຫາເຫັດ. ແຕ່ວ່າຊິພໍ້ອັນເຫັດປວກບໍ່ຈັກມື້ນີ້ ກໍເຫັດປວກເລີ່ມອອກຢູ່ລະ. ແມ່ນຊິເພິ່ນເອົານີ້ ຈຸກຮູ ເອົ້າ ພຸ້ນບໍ່ຊະ? ຮອດພຸ້ນໄວແທ້ວະ? ໝານບໍ່? ບໍ່ແມ່ນຍາມມັນຈັກ ເບິດຊ່ວງມັນແລ້ວຈັກ. ໂອ້ ເບິ່ງຢູ່ພີ່ນ້ອງເນາະ. ມັນຂຽບພີ່ນ້ອງ ເຈົ້າວ່າສຸກຈັກ. ດຽວຕາຊິໄປເບິ່ງມັນນະ ເປັນກົກຂອງເພິ່ນນະ ຍັງຢູ່ເນາະ ຍັງບໍ່ສຸກ. ຄືບ່າວຕາຍັງມີແນວຊິເຊີໄພຣສ໌ນ້ອງນ້ອຍເພິ່ນຢູ່ໃດ໋ພີ່ນ້ອງເນາະ. ບ່າວຕາຕຽມແຜນໄວ້ແລ້ວພີ່ນ້ອງ ໃຫ້ນ້ອງເພິ່ນມາຫາເຫັດກັບສາວເມ. ບ່າວຕາຕຽມແຜນໄວ້ແລ້ວ ແນວເຊີໄພຣສ໌ເພິ່ນເນາະ. ຢູ່ເຮືອນພຸ້ນພີ່ນ້ອງເອີຍ ເຖົ້າແມ່ເພິ່ນກັບຊ່າງໄດ້ເຫັນນັ້ນແຫຼະ ວ່າຊິແມ່ນອີ່ຫຍັງພີ່ນ້ອງເອີຍ. ຖ້າລໍລຸ້ນເບິ່ງ ກະເພິ່ນຄືຊິດີໃຈນະ ຖ້າເພິ່ນເຫັນ. ໂອ້ຍ ຫົວຫຍ້າເຕັມອີກແລ້ວພີ່ນ້ອງເອີຍ. ປໍ ໝາກຂາມນ້ອຍເອີຍ ເຕັມຢູ່. ເປັນຈັ່ງໃດມື້ນີ້ ຊົງຢູ່ບໍ່? ມັນອອກວິດຊ່ວງມາແລ້ວຈັກ. ມີແຕ່ບັກຫຍ້າເຕັມສົ່ງຢູ່ນີ້. ມາຄານເອົາທາງມຸມເສື້ອແລ້ວນີ້ກ່ອນເນາະ. ໂດຍ ສະບາຍດີ ໃຊ້ດອກ. ໂອ້ ເຫັດໄຂ່ ຫອມຄັກຊະ. ໂອ້ຍ ໄຂ່ເດ້ນີ້ ສັບໜໍ່ໄມ້ຈີ່ເມື່ອວານນີ້. ໂອ້ ຄັກເລີຍ. ເປັນແຕ່ໝາກເຂົາ ຄັກຢູ່. ຫາລອງເບິ່ງ ດຽວມັນໝານ. ຈັບຢູ່ ຈອນ ພາສົ່ງກ່ອນ. ເປີດຜ້າເດີ ກ່ອນ. ດຽວບໍ່ແຮງ ອອກໄປຍຸງນີ້ ມັນຄ່ຳແລ້ວ. ເອົ້າ ບໍ່ມີແລ້ວຊະ. ບໍ່ມີຫຍັງ ແຕ່ຜູ້ຊາຍໄດ້ເຫັດໄຂ່ຢູ່ຫ້ວຍໃນຫ້ອງຜູ້ນີ້ກະ ເຫັດຫຍັງບໍ່ໄດ້ນະ. ໂຍ ໃສ່ປຸ໋ຍບໍ່ນີ້? ມັນ Happy birthday. ໂອ້ຍເນາະ. ເອົ້າ ສະບາຍດີເດີ ສະບາຍດີ. ບໍ່ພໍ້ຈັກດອກ ມາທາງນີ້ ບໍ່ມີ ແຕ່ວ່າມັນອອກແຕ່ແຖວຮ່ອງຫີນນັ້ນ ຮູ້ຈັກ. ໂອ້ ມະຂາມນ້ອຍເພິ່ນເນາະ ກຳລັງໃຫຍ່ ຍັງເຮັດກຳລັງໃຫຍ່ ໂອ້ ມັນກຳລັງພົ້ນ ມັນຍັງບໍ່ອອກ ມັນຍັງບໍ່ອອກໂດຍລວມທົ່ວໄປ ກຳລັງອອກເປັນດອນ ກຳລັງອອກເປັນດອນ ບະຈອກບະແຈັກ. ປໍ ບັກຂາບເນາະ ໝາກຍາວເລີຍ. ເຮົາເຮັດປວກກັນໜ້ອຍບໍ່? ບໍ່ແມ່ນເນາະ ຈຸ່ມໆຢູ່ ບໍ່ ເອົາໄມ້ນີ້ ເອົາ ບໍ່ເຖິງເຮົານີ້ ບໍ່ເຖິງ ແຕ່ເນື້ອໝາກນີ້ລະ. ອູ້ ເອົາໃຫ້ປະຕະ ເອົາມາຂໍເບິດ. ໃຊ່ ໃຊ່ ມາຂໍ ຢາກກິນດຽວນີ້ນີ້ກໍໄດ້. ໂອ້ ຢາກກິນດຽວນີ້ເດ້. ເອົາເນາະ ໂອ້ ແມງ ນີ້ເດ້ນີ້ ນີ້ນະ ໄດ້ໄຂ່ທາງຂາມນີ້ ແມ່ນງາ ກິນມະຂາມເພິ່ນທຸກທີທຸກແດນ ເຈັບທ້ອງລອດປອດແປດ ເພິ່ນໃຫ້ ນີ້ແຫຼະ ເບິ່ງນີ້ ໄປງຶດປີນີ້ບໍ່ມີລູກຮວກ ນ້ອຍໆເນາະ ເບິ່ງນີ້ມະຂາມນະ. ອໍ ເດີ ກິນຈັດເລີຍ ກິນຈົນຫູດັບຕັບໄໝ້ບໍ່ເບິດ. ບໍ່ໄດ້ກິນແບບນີ້ນະ ແມ່ນ ກ່ອນນ້ອຍຄົນກິນຢາຢູ່. ນີ້ເນາະ ເກັ່ງຊ່ຳໃດເອົາ. ໄປ ໃສ່ ມີແຕ່ຫາມເຂົ້າເຂົ້າໄວ້ ແລ້ວກະເມືອແຫຼະ ທາງບ່າວຕ້າເອງກໍໄດ້ ພີ່ນ້ອງເນາະ. ຄ່ຳລະ ໝູລູກຂາວເຈົ້ານີ້ງາມ ງາມບໍ່? ນີ້ເນາະ ກ່ຽວໃຫ້ງົວຫຍ້າຊີ້ນະ. ແມ່ນລະ ຄັກເດ້ນີ້ ລ້ຽງ ບໍ່? ເອົາງົວໄປກິນທຳນາ ໃຫ້ອັນວ່າ ໃຫ້ກ່ຽວມັນບໍ່ກິນ ໂອ້ ໃຫ້ມັນກິນມັນບໍ່ກິນ ຄັກອີ່ຫຼີ ພີ່ນ້ອງເນາະ. ເອົາງົວໄປຈູງນຳຄັນນາ ໃຫ້ບໍ່? ໃຫ້ແລ້ວກ່ຽວ ເຫຼືອໃຈງົວບໍ່ກິນຫຍ້າເບິ່ງໜ້ອຍເນາະ. ຫາສົງງົວ ງົວເຕະຕົກຂະໜອງ ບໍ່? ເຕະວ່າອາບນ້ຳເກືອບຕາຍແມ່ເວີຍວ່າ ແຕ່ລະຄົນເນາະ. ນ້ອງນິວແຊັດຫຍັງມາ? ເມືອກ່ອນເດີວ່າ. ໂອເຄ ໂອເຄ ເຮັດໃໝ່ບ້ານໜອງເປັດບໍ່? ແຕ່ວ່າມັນຄ່ຳກໍຢ້ານມື້ອື່ນພຸ້ນແລ້ວຊັ້ນ ຊິເມືອທັນບໍ່? ບ້ານໜອງເປັດບັກໄກໜຶ່ງ ຢູ່ໃສວະ? ເຂດໃດ? ມາເຂດໃໝ່ວ່າຊັ້ນ ບ້ານໜອງເປັດ. ເຈົ້າຜູ້ຍິງຜູ້ນ້ອຍບໍ່ຈັກ ວ່າ ເຈົ້າເຫັນບໍ່? ເຈົ້າເຫັນໄປຖ່າຍ ເຂົາບ່າວແອນບໍ່? ບ່າວແອນ ບ້ານໜອງເປັດໄດ໋ ຈັກ ນະ ແຕ່ວ່ານີ້ມື້ອື່ນພຸ້ນລະ ພີ່ນ້ອງເນາະ. ນີ້ບໍ່ໄດ້ໄປແລ້ວ ມື້ນີ້ມັນຄ່ຳ ເພື່ອເມືອມັນກໍ 6 ໂມງລະ ນີ້ກໍ 5 ໂມງລະ. ມີແຕ່ຊິຊວນນ້ອງນ້ອຍເພິ່ນແຫຼະ ຫາມເຂົ້າໄປໄວ້. Happy birthday. ວ່າຍັງບໍ່ລືມອີກບໍ່ເອີຍ? ໂອ້ ລຳຢູ່ແລ້ວມື້ນີ້ ສອງມື້ ຈື່ນເບິດມື້ນະມື້ນີ້ເນາະ. ໂອ້ຍ ອໍ ຄັ້ງແລກໃນຊີວິດ ຕອນແລກກໍຍັງບໍ່ໄດ້ເຫັນເຕັ້ນໃດມື້ນີ້ໃດເນາະ ດີໃຈໄປຊື່ບໍ່ເຕັ້ນນ້ອງນ້ອຍ. ໂອ້ຍ ຄັ້ງແລກໃນຊີວິດ. ຖ້າມີແນວເຊີໄພອີກກໍຊິເຕັ້ນອີກຢູ່ບໍ່ນ້ອຍ? ເຕັ້ນຕຶງໆ ຕຶງໆ ດີ ປິ່ນມາພີ້ເດ້ຊະ. ມັນບໍ່ຈຸນເດ້. ນັ້ນລະ ເບິ່ງເດີ ເຫັນຢູ່ ເຫັນຢູ່. ເອົາອີ່ຫຼີ ບໍ່ຈຸນເດ້ ແລ້ວກໍຜູ້ໜຶ່ງບັດແອວອ່ອນ ຜູ້ໜຶ່ງນະ ແມ່ນເລີຍ ຈັກວ່າຕຸດຈັກເນາະ. ບໍ່ແລ້ວ ລາວຈົນມີຜູ້ສາວແລ້ວ ບໍ່? ແຕ່ວ່າຕາຕຸນເພິ່ນນັ້ນ ໂອ້ຍ ຜູ້ໃດກໍເລືອກເພິ່ນໄດ້ ຊ່ຳວ່າໃຫ້ເລືອກກໍໄດ້. ຄັກແຕ່ລາວດ່າແຫຼະພີ່ນ້ອງເນາະ. ດ່າຈົນບໍ່ມີຄົນໄຫວເລີຍ. ໂອ້ໂຫ ອ້າວ ນີ້ເພິ່ນດັງໃນຕິກຕັອກເລີຍເນາະ. ລາວໄປເຮັດງານ ເຮັດຮ້ານ ອັນ ຂາຍເຄື່ອງຮ້ານບົວພາເດ້. ໃຜມານັ່ງຢູ່ນີ້? ເອົ້າ ໄປຊິເນາະ ມານັ່ງຊຶມເສົ້າ ຈື່ຮອຍອັນຄົນນັ່ງບາດນີ້. ເຕີ ຊິເອົາຫຍັງເດ້ ຈະເຊີໄພນ້ອງນ້ອຍພີ່ນ້ອງເນາະ. ຢາກໃຫ້ເພິ່ນເຕັ້ນໃຫ້ເບິ່ງນີ້ ເຕັ້ນອີ່ຫຼີໄດ໋ນ້ອຍເອີຍ. ມື້ອື່ນຊິຫາແນວມາເຊີໄພນີ້ ມື້ອື່ນພຸ້ນ. ມື້ນີ້ມັນຊິອີກ ເດ້ ພໍ່ຊ່າງກໍຢາກມີເຊີໄພບໍ່? ໂອ້ ວັນເກີດກໍປ້ອນກ່ອນແລ້ວເວີຍ ບໍ່ໄດ້ເມົາ ໄປສັ່ງງົວ. ມື້ອື່ນຈັ່ງເມົາ ມື້ອື່ນຈັ່ງເມົາ. ເອົາ ເມົາວຽກເມົາງານມື້ນີ້ ປ້ອນກ່ອນ. ໄດ້ເຫັດນະ ນະ ໄດ້ສອງດອກ. ໂອ້ຍ ເຫັດ ອັນ ມະຂາມນະ ກິນສົ້ມ ມັນກໍຄືຢາກນອນຕອນແລງ. ຕຸ້ຍຊະ ພໍດອກ ມື້ຫັ້ນເມຍຢາກນອນເລີຍ. ບໍ່ວ່າດອກ ເວົ້າແຕ່ກ່ຽວນຳເມຍໄດ້ຢາກນອນ. ເຈົ້າກໍໄດ້ສັ່ງນອນ ປ້າ ມະຂາມນີ້ ຫຍ້ຳຊະ ເນາະ. ລອງດູ ຄືແມ່ສຸກກັບ ເພິ່ນໃຫ້ຢູ່ໃກ້ຢູ່ຕິ ດຽວນີ້ກະ. ໂອ້ ໃກ້ບໍ່ໄດ້ເດ້ລູກ ໃກ້ບໍ່ໄດ້ບໍ່? ເອົາແຫຼະ ບໍ່ໄດ້ໃກ້ ອໍ ດອກ ໃກ້ ເນາະ ໃກ້ຫ່າງໆເລີຍ ໃກ້ຫ່າງ ມາໃກ້ລູກໄດ້ ເຕັງລູກໄດ້ບໍ່ ເຮັດ ເນາະ ມີຂໍ້ອ້າງແຫຼະຕິ. ບໍ່ ຂໍ້ອ້າງ ອໍ ຄັນໄປຫັດບໍ່ດີກໍຍາກລູກ ແຕ່ວ່າມັນຫຼັບແລ້ວກໍໂຈມໜີເນາະ. ໂອ້ ບໍ່ໄດ້ແລ້ວ ບໍ່ ໂອ້ ຕ້ອງບໍ່ໄດ້ເດ້ ຈະໄດ້ຂະໜາດຂີ້ຍ່ຽວຍັງແງະໆເລີຍ ບໍ່ໄດ້ ພີ່ນ້ອງເອີຍເນາະ ພໍ່ລູກອ່ອນ ແມ່ນເລີຍ ມີລູກສາມເຖົ້າ ອົດແຫຼະຈ້ະ ເຖົ້າບໍ່ ຂ້ອຍຫາກໍ 19 ປີ. ວ້າ ບາຕ້າຫາກລັງ 8 ປີ ບາຕ້າ ຫາກະ ບາສຸມ 9 ປີ 9 ປີ ຄືວ່າເດ້ພີ່ນ້ອງເອີຍເນາະ ແຕ່ວ່າມັນ ອາຍຸແກ່ນັ້ນ ແຕ່ວ່າມັນຍ້ອນລົງມາໄດ້ອີ່ຫຼີ ບາຕ້າຍັງຢາກຢູ່ໃນຍຸກແບບວ່າໄລ່ຄ້ອງກະປອມ ຍິງກໍກະປອມຢູ່ພີ່ນ້ອງ ມັນຈັ່ງບໍ່ຢາກຊີຣຽສແບບຄິດຍາມຊີວິດແບບຫາເງິນຫາຄຳຊີ້ນະ. ຕອນນັ້ນອີ່ຫຼີໄດ໋ ບໍ່ໄດ້ຊີຣຽສອີ່ຫຼີໄດ໋ນ້ອຍ ວ່າແຕ່ເຈົ້າເຮົາຄືກັນ ບໍ່ ເຮົາກໍເຄີຍໄປຄ້ອງກະປອມ ແບບບໍ່ໄດ້ຄິດວ່າ ໂອ້ ຢາກໄດ້ເຮືອນ ບໍ່ໄດ້ຄິດວ່າຢາກໄດ້ເມຍ ບໍ່ໄດ້ຄິດວ່າຢາກໄດ້ລູກ ບໍ່ໄດ້ຄິດວ່າຢາກໄດ້ເງິນໄດ້ຄຳຫຼາຍຫຍັງພໍມື້ນະ ຂໍພຽງແຕ່ມີຢາງພລາສຕິກ ຫຼືຢາງກາຕູນນີ້ນະ ໃຫ້ຂ້ອຍໄດ້ໄປຫາກັບໝູ່ກັບຄູ່ນີ້ ໄປຫາໄລ່ຍິງກະປອມນີ້ ມ່ວນແຫຼະເນາະ ຄັກແລ້ວຊັ້ນນັ້ນກໍໄດ້ ມີລົດຖີບໃຫ້ຂີ່ຄັນໜຶ່ງ ມີ MP3 ແລ້ວກໍມີໂທລະສັບແບບກະຕ້ອມບັກຫຼາຍລຳໂພງນະ ໄຟແສງສີຍັບຍິບຍັບຍິບ ເປົາ ຄັກເລີຍລຸ້ນນະ. ເອີ ກໍວ່າແລ້ວ ຂີ່ລົດມາບໍ່ ຝົນບໍ່ຕົກ ເຮັດໃດ ຕົກມາ ເອີ ເນາະ ວ່ານີ້ ຢູ່ເອົາ ເຈົ້າຢູ່ ປ້າດ ເບິ່ງທາງຜູ້ຊ່າງເອີຍ ໂຫດບໍ່? ເຮົາບໍ່ຢາກເວົ້າໃຫ້ຄຸຍ ແຖວເຮືອນສາວຕານີ້ ຖ່າຍຮູບມາ ບໍ່ມີຫຼັກຖານ ເຮົາຖ່າຍພໍ່ລັດເບິ່ງຢູ່ ອ້າຍບໍ່ໄດ້ເຫັນເອົາ ເອີ ດີແລ້ວ ທາງເຈົ້າເພ ຄືບໍ່ຊ່າງ ທາງຖະໜົນກ້ຽງ ຍ່າງລົງເລັງລົງເລັງ ມື້ນັ້ນລົດເພຢູ່ສະຫວ່າງແກ້ວ ບໍ່ ໄປໃສ ເຂົາຮ້ອງໃສ່ ຍ່າງເມືອ ຍ່າງ ໂອ້ຍ ລົດບໍ່ມີວ່າ ອ້າວ ມັນບໍ່ມີນີ້ແລ້ວ ລົດບໍ່ມີນ້ຳມັນ ຈັງຫົວເດ້ ລັກກັນບໍ່ໄດ້ ຜູ້ນີ້ໄປສູບ ສູບ ບົດມາ ບົດມາເລີຍ ມັນປະຄຳແດ່ ຢ້ານລົດເຂົາມາຊົນຫຼັງນີ້ ຍ່າງຄ່ອຍໜາ ຢ້ານມານີ້ກໍປະ ໂອ້ ໃຜວະ ບໍ່ພູດເນາະ ມັນລຳບາກເດ້ວະ ມີບັດໜຶ່ງບໍ່ວະ ເອີ ດຽວມື້ແລງກໍຖືກແລ້ວເລກນະ ຝັນດີຍັງຢູ່ບໍ່ນ້ອຍຄືນນີ້ ເຮົາລືມຢູ່ວະ ຝັນຢູ່ແມ່ນບໍ່? ຝັນ ແຕ່ວ່າລືມ ມື້ນັ້ນຝັນຂີ່ເສືອ ມັນອອກເສືອດີຕິ ມື້ນີ້ບໍ່ຝັນຂີ່ຫຍັງຢູ່ບໍ່ມື້ນີ້ເນາະ ຝັນ ແຕ່ວ່າລືມ ຢາກໄປຊິບອກຢູ່ ຫາກລືມ ເອີ ໄປໜ້ອຍ ວຽກລາວຊິບໍ່ແລ້ວ ມາຢືນຢູ່ນີ້ ໜ້ອຍລາວເມືອໄດ້ນີ້ ເອີ ໄປ ມາຫາເຂົ້າໃຫ້ມັນແລ້ວໜ້ອຍ ມາ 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 ໂອ້ ຫັນແລ່ນ ຫັນແລ່ນ ຕິດປາກຕົວນີ້ແລ້ວໜ້ອຍບາດນີ້ ແມ່ນລະ ມື້ນັ້ນຫຍັງວະ ມື້ນັ້ນວະ ອັນນັ້ນ ບ້ານນີ້ໜ້າກົວ ເອີ ບ້ານນີ້ໜ້າກົວ ບ້ານນີ້ມັນໜ້າກົວ ໂອ້ ສາວນ້ອຍນັ່ງຢູ່ຕຽງຄົນດຽວ ນາງຟ້າ ເມື່ອແລກເອີຍ ແລ້ວນະ ໃສ ອ້າວ ເທົ່າໃດ ຍັງບໍ່ພ້ອມເລີຍ ຊົ່ວແທ້ ອ້າວ ຊິກມາ ເບິ່ງ ຊິຮ້ອນອັນນີ້ເບິ່ງ ຂ້າງນັ້ນເດ້ ອ້າວ ເອີ ຮຶບ ຊ່ວຍໜ້ອຍ ເດີດ ຫົວເດ້ນີ້ ຢ່າຫົວ ຫົວ ເອີ ລອງແບກທີ່ບາດູໄດ້ບໍ່? ເຈົ້າໄດ້ ຮະ ໂອ້ ບໍ່ນະ ຫາມເອົາ ເອົານອກກໍເລີຍ ນີ້ເຈົ້າກໍຫິ້ວນີ້ ນີ້ຫິ້ວນີ້ ເອົາມາ ຂ້າງນີ້ ເອົາຂ້າງນີ້ ເອົາ ໂອ້ ດຽວເນາະ ບໍ່ ເອົາ 50 ໂລ ບໍ່ ຫິ້ວຄົນລະອັນຊິໄດ້ ເອີ ເອີ ເອົາ ເອົາ ເອີ ໄປ ເອີ ເອົາ ເອົາ ແຮງໆເດີ ເປັນໄລ ຫົວຄືບໍ່ມີແຮງວະ ດີໜ້ອຍ ຫ້ວຍ ຢ່າປູນໄດ້ໜ້ອຍ ແອນມີປູນກ່ອນເດີ ເອີຍ ເອີຍ ເອົາໄປ ເອົາໄປ ເອົາຄາຍັງໄງນີ້ ເອີຍ ຄາຍັງໄງນີ້ ເອົາຫົ່ມບໍ່ ເລີ່ມອອກແລ້ວຮະ ເອີ ເອີ ເປັນຫຍັງນະ ໄປນະ ໂອ້ ໂທ້ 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 ອໍ ເດ້ງດຶງ ເດ້ງດຶງແລ້ວເນາະ ຖີບເຂົ້າກະສອບເຂົ້າ ໂອ້ຍ ໂອ້ຍ ເອົາ ແບກໄປເນາະ ບໍ່ໄດ້ຮູ້ເລີຍບໍ່ນີ້? ເອີຍ ອາຍຸໃຫ້ໄປຫາເຫັດກ່ອນວ່າ. ໂອ້ ເຕັ້ນແມ່. ໜຶ່ງ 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 ໜຶ່ງ. ໂອ້ ໂອ້ ໂອ້ຍ 300,000 ດຽວເນາະ ລາຄາ. ພໍດີໄດ້ແບກເມືອດ້ວຍບໍ່ແລງ. ໂອ້ຍ ໄດ້ແລ້ວ ໄດ້ແລ້ວຕິ. ຂຶ້ນໄປເບິ່ງດູ ຂຶ້ນໄປເບິ່ງດູ ນອນເບິ່ງດູ. ຊ່ຳກັນບໍ່ ຄວາມໜາກັບໂຕນີ້ນະ? ໂຕນີ້ຊິໜາກວ່າ. ແຕ່ໂຕ 700,000 ນັ້ນ ຢາງພາລາປົນເນາະ ຖາມເທົ່ານີ້. ຢາກ ຕະກີ້ ລຸ້ນຕະກີ້ນະ ມັນຊິເປັນອັນແບບເປັນແບນ ມັນບໍ່ໄດ້ເປັນຊັ້ນແບບນີ້ ຖ້າເຫັນນຳເຮືອນ. ຂ້ອຍຈະນອນນຸ່ມແລ້ວ. ເອີ ບໍ່ ໜາຂຶ້ນຢູ່ນີ້ ບໍ່ໄດ້ນອນແບບສາດແລ້ວບັດເນາະ. ຄັກເລີຍ ຫຼັບເລີຍ ຫຼັບເລີຍບັດນີ້ ຫຼັບນອນຕື່ນແລ້ວບັດນີ້. ຢ້ານມື້ອື່ນໄດ້ໂທນຳເດ້ນີ້. ບໍ່ໄດ້ຮູ້ເດ້. ອ້າວ ດີໃຈເວີຍ ບໍ່ໄດ້ເສຍເງິນພັນແລ້ວບັດນີ້ເນາະ. ເອີ ນີ້ແລ້ວຂອງຂວັນວັນເກີດ. ອີຫຍັງອັນນີ້? ໃຫຍ່ສຸດແລ້ວຕິ? ໂຕມິກກີ້ເມົາບໍ່? ອີຫຍັງ? ມິກກີ້ເມົາ ມິກກີ້ເມົາບໍ່? ອ້າຍຫາແລ້ວແບບສີ ເຈົ້າວ່າມັນບໍ່ມີ. ມີແຕ່ແບບສີ. ເຈົ້າຊື້ຢູ່ດອກເຊໂນພຸ້ນ. ເຊໂນ. ປາໂທ້ 300,000 ກີບ. ເອີ ດຽວວ່າເພິ່ນມັກແບບສີຂອງຊົມພູກະຕຸນກະແພງ. ເຈົ້າລອງເອົາໃຫ້ເອື້ອຍເຈົ້າເບິ່ງເດີ ສີເຈົ້າມັກ ອັນແບບລາຍເຈົ້າມັກ. ຕົວນີ້ນີ້ ຖືກໃຈສຸດຢູ່ບໍ່? ຖືກໃຈ. ຈັກແສນ ເຮືອນໃໝ່ຈັ່ງຊື້ ອັນໂຕເປັນໜາໆນະ. ລູກເອື້ອຍນະ ໜູ ມື ນົມ ເຫັນນຳບ່ອນນອນຫາຖ້ວງເດ້. ນີ້ໆ ຊິມີເປັນຊຸດແບບນີ້. ນີ້ມັນຊື້ແຍກເນາະ. ໂອ້ ຕົວນີ້ມັນລຸ້ນນະ ມັນຕ້ອງໄດ້ຊື້ແຍກ ພວກຜ້າຫົ່ມໝອນຫຍັງຕ່າງຫາກ. ຜ້າຫົ່ມກໍມີເດ້ ສີກໍຄືຈະວ່າ ຜ້າຫົ່ມໝອນແມ່ນມີເບິດ. ມັນເປັນໂຕໝູເດ້ງ ແຕ່ວ່າມັນເປັນສີນີ້ແຫຼະ. ໝອນກໍມີ ຫຍັງກໍມີ ແບບຖ້າເຈົ້າໄດ້ແບບຢາກໄດ້ສີແບບສີລວດເລີຍນະ. ມາແມ່ເງິນບັດນີ້. ຈ້າ ບໍ່ມີເດ້ບັດນີ້. ໄດ້ອັນນີ້ ໄດ້ແລ້ວຕິ ດີໃຈຊ່ຳນີ້ກັນເນາະ. ນອນຜູ້ດຽວຮັດ. ບໍ່ເດີ ໂອ້ຍ ບັດຜຶ່ງອອກບໍ່ໄດ້ຫອມເດ້ນີ້. ແມ່ນເລີຍ. ມັນມີສາມພັບ. ພັບໜຶ່ງ. ໂອ້ ຊ່ຳຊິກິ້ງບາດ. ຊ່ຳຊິກິ້ງເລີຍຕິ. ຕາຍເນາະ ຂາດແຕ່ຄູ່ຊ້ອນ ນອນຂ້າງລະສີ່ ຄືເພິ່ນວ່າເນາະ. ມັນກະ ໂອ້ຍ ອ່ອນກວ່າສາດຫຼາຍເທົ່າເດ້ພີ່ນ້ອງເນາະ. ໄປເນາະ ສຸດຊົ່ວຄົນເນາະ. ແມ່ນ. ເດ້ງດຶງ ເດ້ງດຶງຢູ່. ຕະກະດຶງ ຕະກະດຶງ ຕະກະດຶງ. ມື້ອື່ນນີ້ໂທນຳເລີຍ ມື້ອື່ນນີ້ຢ້ານບໍ່ອອກມາພີ່ນ້ອງເນາະ. ຢ້ານນອນລືມຕື່ນໄດ໋. ຕ້ອງໄດ້ໂທປຸກແລ້ວນະນີ້. ໂອ້ຍ. ເອົາ ຜັນເອົາເລກກ່ອນ. ແບກເມືອເລີຍນະ ມານອນຕອນແລງຕິ. ເອີ ຕ້ອງຫາຊື້ຜ້າປູປູ ບັດນີ້ມັນຈຶ່ງອັນ ມັນຈຶ່ງບໍ່ເປື້ອນ ງ່າຍ. ແມ່ນ ເຮົາໄປນອນບັດນີ້ມັນເປື້ອນ ຕົວນີ້ເຮົາຊັກບໍ່ໄດ້. ກ່ອນເຮົາຊິປູ ເຮົາກໍປູສາດກ່ອນ ປູສາດອັນນີ້ ແລ້ວກໍມີຜ້າປູອີກຊຸດໜຶ່ງ. ໂດຍ. ເນາະ ຈັກເທົ່າໃດນັ້ນກະຕ້ອງຖາມເມຍອ້າຍເດີ. ອ້າຍບໍ່ຮູ້ດອກ. ຜ້າປູກໍໄດ້. ເອົ້າ ອ້າວ ຜ້າປູທີ່ນອນ ສົບໃສ່ບ່ອນທີ່ນອນ. ບັດເຈົ້າຊັກ ເຈົ້າກໍຊັກແຕ່ຜ້າປູມັນ. ໂອ້ ຮູ້ແລ້ວ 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 ຮູ້ແລ້ວ. ເຈົ້າໄປຊັກເບິດນີ້ ປາດ ເອື້ອຍຊື້ນະປະມານ 150,000. ເອີ ເຮົາລົງ ເພາະມັນມີສົບໝອນ ສົບໝອນກອດ ສົບໝອນມູນ ແລ້ວກໍຜ້າປູເດ້ ເປັນສົບ. ເປັນຊຸດເລີຍບໍ່? ເປັນຊຸດ. ຈັກຊຸດເທົ່າໃດ? ຊຸດເທົ່າໃດ? 150,000 ຊຸດ 150,000 ຊຸດ 150,000 ໜຶ່ງ. ນີ້ບາດຄິດຍາກລະບາດ ຕິກຕອກ ຕິກຕອກ. ຊິເອົາ ໃຫ້ເຈົ້າຊື້ໃຫ້ບໍ່? ຈະມັກສີຫຍັງ ເຈົ້າກໍຜ້າປູມາສົບໃສ່. ຊື້ໃຫ້ເມຍອ້າຍແຫຼະ ອ້າຍບໍ່ຈັກ ແຕ່ສີນະມີເບິດ ສີຂອກສີຂຽວ ເຈົ້າມັກ ອ້າຍເບິ່ງແລ້ວເຈົ້າ. ໃຫ້ເຈົ້າຊື້ ເອີ ພໍດີຈະໃຫ້ເຈົ້າຊື້. ແຕ່ບໍ່ຮູ້ມັນຊິຂຶ້ນລາຄາບໍ່ໄດ້ ເອື້ອຍຊື້ກໍຫຼາຍປີແລ້ວ. ເອົາ ຂຶ້ນລາຄາກໍໂທບອກແລ້ວເນາະ ຍາກດອກ. ແຕ່ປີກາຍນະ. ມັນກໍບໍ່ຕ່າງກັນຫຼາຍດອກ ພວກນີ້ນະ ອາດຈະພວກອັນທີ່ນອນນີ້ ພວກອັນເສື້ອຜ້າໜ້າແພນີ້ ແຕ່ວ່າຈະພວກ ເຂົາຊິມາແຕ່ໃສເດ້ວ່າແຫຼະ. ເອີ ງົງເລີຍບໍ່ຄືນນີ້ ງົງເລີຍບໍ່? ເອີ ບໍ່ໄດ້ຮູ້ຫຼາຍ. ຄ່ອຍໄປ ອ້າຍວ່າກະຈົກລົດບາງໆນ້ອຍໆ ເພິ່ນຊິເຫັນ. ເອີ ບໍ່ໄດ້ ເອີ ບໍ່ໄດ້ຮູ້ເລີຍໃດ. ເອີ ຄິດວ່າເບິດເທົ່ານີ້ແຫຼະແມ່ນບໍ່? ເອີ ຄິດວ່າເບິດເທົ່າເຄັກແລ້ວເນາະ ກັບເຂົ້າແລ້ວເນາະ. ແມ່ນ ເຈົ້າ ອັນກັບເຈົ້າເອົາເງິນຫັ້ນ ເຮົາກໍບໍ່ໄດ້ຮູ້ອີກວ່າເຈົ້າຊິໄປ ອັນ ໄປໂປະເງິນຫັ້ນ. ເອີ ບໍ່ ເຈົ້າຍ່າງເຂົ້າໄປປ່າເລີຍ ອ້າຍ ອັນ ໄປປົກໄວ້ເນາະ. ໂອ້ ເຂົ້າແຜນເລີຍບາດນີ້ວ່າ ຄິດນ້ອຍຄິດໃຫຍ່ ຄິດຍົວະໝໍ້ນ້ອຍໄປທາງໃດເດ້ ຊິເອົາເຂົ້າເຊື່ອງໄວ້ເຮືອນນີ້ວ່າ. ໂອ້ຍ ປາດ ຄັກແລ້ວ ໄດ້ໂຕ 8,000 ທີ່ຈັ່ງໃດເນາະ. ໂອ້ ຢ້ານເຫາະໃສ່ແບບ ຜົງກຸນເລີຍເນາະ. ເອີຍ ສຸດໆແລ້ວນີ້ກະ ຄັກແລ້ວນີ້ກະ. ໂດຍ ຊື້ຜ້າປູ ຊື້ອັນໝອນ ຊື້ອັນໂສບມັນເນາະ. ຊື້ ແລ້ວກະຖ່າຍລົງມາສະຕໍເບີຣີບາດນີ້. ໂອ້ ຄັກເລີຍ. ເອີ ຖ້າແນມໂລດນີ້ ເຫັນໂລດໄດ້ສະຕໍເບີຣີ. ຜູ້ໃດສົນໃຈກໍມາເດີເນາະ. ກະຮູ້ຢູ່ຕິຜູ້ໃຫຍ່ເພິ່ນນະ ເພາະວ່າແມ່ເພິ່ນເວົ້າວ່າເພິ່ນເຄີຍແຊັດກັບເຈົ້າ. ໂດຍ ໂດຍ ເພາະວ່າເພິ່ນກໍບໍ່ໄດ້ອັນວ່າໃຫ້ອອກຊື່ອອກຫຍັງດອກ ແຕ່ວ່າເພິ່ນວ່າບອກແຕ່ວ່າແມ່ຜູ້ເຄີຍແຊັດກັບນ້ອງນ້ອຍ ດຽວນ້ອງນ້ອຍຊິຮູ້ດອກເພິ່ນວ່າ. ໂດຍ ແມ່ ເພິ່ນຝາກເງິນມາໃຫ້ອ້າຍ 1000 ເນາະ. ໂດຍ ແລະເພິ່ນໃຫ້ນ້ອງມິນນີ້ 500 ແຕ່ວ່າພໍ່ມັນໃສ່ນ້ຳມັນໝົດແລ້ວພີ່ນ້ອງ. ຂອງລູກຂ້ອຍຫັ້ນນະ. ກະມັນຍັງເຫຼືອຢູ່ ເບິ່ງເດີ 500 500 ມັນກໍໄດ້ 340,000 340,000 ຍັງເຫຼືອຢູ່ 40 ພັນນີ້ແຫຼະ. ໂດຍ 40 ພັນ ອ້າຍກໍບໍ່ໃຫ້ ອ້າຍຊິເອົາໄວ້ຊື້ M100 ມາຕ້ອນພໍ່ຊ່າງ. ໂດຍ ກິນນ້ຳຫວານ ມື້ອື່ນກໍຊື້ນ້ຳຕານ. ເອີ ຊື້ນ້ຳຕານເນາະ. ຊື້ນັ້ນເດ້. ເອີ ຊື້ນ້ຳຕານ ຊື້ນ້ຳຕານ ຊື້ກະທິ. ໄປພໍຊ່ຳກະ 40 ພັນກີບເດີ ຈື່ເດີ. ເອົານ້ຳຕານກະ 20 ແຫຼະ ສາຄູຈະກົງເທົ່າໃດບັດນີ້? ກະທິກະກ່ອງອັນ 10 ປາຍພັນບໍ ກ່ອງນ້ອຍ. ເພາະວ່ານີ້ແຫຼະ ເພິ່ນກະໄວ້ຊື້ໄວ້ເຊີໄພນ້ອງນ້ອຍເດີ ມື້ວັນເກີດວ່າຊັ້ນເນາະ. ໂດຍ ແລ້ວກະໃຫ້ອັນລູກສາວບໍ່ຕ້າ 500 ວ່າຊັ້ນ ບໍ່ໄດ້ຊື້ຂະໜົມ. ບໍ່ໄດ້ຊ້ຳຄ່າອັນເພິດ ຂວັນອ່ອນ ລູກເພິ່ນເບິດເດ້. ຂວັນອ່ອນມາເນາະ. ຂວັນອ່ອນບໍ່ຕິດຽວ ພໍ່ມັນໃຫ້ຢູ່ດອກ ຂະໜົມຖົງໜຶ່ງ ຄ່າຂະໜົມເດ້. ນີ້ກໍແມ່ຊື້ຂະໜົມມາຕ້ອນກໍດີໃຈແລ້ວ. ວ່າໃສ່ນ້ຳມັນໝົດແລ້ວກໍ ເອົາ ມີແຕ່ແນວນັ້ນແຫຼະ ກໍຂອບມຸກຂອບໃຈທາງແມ່ເພິ່ນ ແລ້ວກໍເຈົ້າກໍແຊັດບອກເພິ່ນນຳແດ່ເດີ ເພາະວ່າ ໂດຍ ອ້າຍລົງຄລິບຊ້າຢູ່ແລ້ວຊີ້ນະ. ໂດຍ ເພາະວ່າຢ້ານວ່າເພິ່ນຖ້າເບິ່ງຊີ້ນະ ມີແຕ່ບອກເພິ່ນວ່າ ແມ່ ອ້າຍຕ້າຊື້ໃຫ້ແລ້ວ. ແມ່ພອນພັນບໍ? ຈັ່ງວ່າເນາະ ເພິ່ນວ່າເພິ່ນເຄີຍແຊັດກັບເຈົ້າ ເຈົ້າກໍຖາມ ດຽວຊິເອົາເຟສໃຫ້ເບິ່ງດອກ. ມີສອງຄົນ. ດຽວຊິເອົາເຟສໃຫ້ດອກ ມີແຕ່ເຈົ້າແຊັດບອກເພິ່ນເນາະ. ຢ່າງໜ້ອຍຈະໃຊ້ບ່າວຕ້າຄືບໍ່ເຫັນຊື້ໄປໃຫ້ຊີ້ນະ ເພາະວ່າລົງຄລິບຊ້າໄດ໋ພີ່ນ້ອງເນາະ. ລົງຄລິບຊ້າແດ່ ເພາະວ່າມັນຈັກຊິວ່າຈັ່ງໃດນະ. ໃສເນາະ ເບິ່ງກ່ອນ ເບິ່ງ ຢູ່ໃນ ເອົາເຟສຜູ້ໃຫຍ່ໃຫ້ນ້ອງນ້ອຍເບິ່ງກ່ອນ. ຜູ້ເສື້ອສີຂາວ ນີ້ໆ ແມ່ຫຍັງກ່ອນ ແມ່ຫຍັງກໍຢ່າແຫຼະ ເພິ່ນບໍ່ໄດ້ໃຫ້ເວົ້າໃນຄລິບ ແຕ່ວ່າ ເອີ ໂດຍ ເອົາ ຂອບໃຈແມ່ເພິ່ນຊະນ້ອຍເນາະ. ຈັ່ງໃດກໍທາງນ້ອງນ້ອຍກໍຂໍຂອບມົກຂອບໃຈແມ່ໃຫຍ່ໃຈດີຈາກຝັ່ງໄທຫຼາຍໆເດີ ຊື້ທີ່ນົງທີ່ນອນມາໃຫ້ລູກ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ ສາທຸ. ໂດຍເນາະ ດີໃຈນຳ. ໂດຍ ໄດ້ ແບກເມືອແລ້ວເນາະ. ເອີ ແບກເມືອກໍພຸ້ນແຫຼະ ໃສ່ທ້າຍລົດເມືອແຫຼະ ແບກມາຫັ້ນ. ຢ່າລືມ ໃຄແນ່ແຕ່ບໍ່ເບົາ ເອີ ໃຄແນ່ແຕ່ບໍ່ໜັກເນາະ. ໂດຍ ເບົາຢູ່ພີ່ນ້ອງເອີຍ. ໂອ້ ຂະໜາດອັນໂຕຊ່ຳອາດຈະຊ່ຳແລ້ວເນາະ. ໂອ້ໂຫ ໜາເລີຍໂຕນັ້ນນະ ແຕ່ເຈົ້າໄດ້ໂຕ 700,000 ຍັງໂຫດເລີຍນະ ໜາໄດ໋ ນິ້ມໄດ໋ ອ້າຍບາຍ. ອັນໂຕຫາເຈົ້າເບິ່ງແບບນັ້ນບໍ່? ມັນເປັນຢາງພາລາເດ້. ມັນເປັນສາມພັບ ມັນເປັນພັບລັອກ ມັນຊິໜາກວ່ານີ້ຈັກໜ້ອຍ ແລ້ວກໍມັນຊິນານໂຍບເດ້. ເອົາ ໂດຍ ຢາງພາລາເອີຍເນາະ ນີ້ມັນເປັນນຸ່ນຕິ ເປັນນຸ່ນເປັນນວມຕິ. ໂດຍ ນັ້ນແຫຼະ. ມັນກໍຊິຄັກຢູ່ ເບິ່ງ ໂອ້ຍ ພີ່ນ້ອງເນາະ ໄປ ເຮົາກໍກັບກ່ອນເນາະ. ກີ້ວ່າຊິແລ່ນໄປບ້ານອັນນັ້ນນຳເຂົາ ນ້ອງນິວເພິ່ນກໍບໍ່ທັນດອກພີ່ນ້ອງ. ພຸ້ນແຫຼະ ມີແຕ່ຖ້າວ່າຈັ່ງໃດກໍມື້ອື່ນພີ່ນ້ອງເນາະ ເພິ່ນ ເຂົານ້ອງໆເພິ່ນຊວນໄປເຂັດໄມ້ກ່ອນນີ້ ກໍເລີຍ ໂດຍ ບໍ່ໄດ້ໄປນຳດອກມື້ນີ້ວ່າ. ເອົາ ມີແຕ່ເບິ່ງ ຊິຖ່າຍຮູບໃຫ້ອັນແມ່ເພິ່ນເບິ່ງກ່ອນເນາະ ເພາະວ່າລົງຄລິບຊ້າເດ້ພີ່ນ້ອງເອີຍ. ໜຶ່ງ ສອງ ສາມ ໂອເຄ ໄດ້ລະ. ມາ ຈະມາໃໝ່ນະ ອ້າຍມາ. ເນາະ ເອົາ ພີ່ນ້ອງເອີຍ ຈັ່ງໃດກໍຄືຊິໄດ້ຂໍໂຕຈົບຄລິບກ່ອນເດີ ບາດນີ້ເດີ. ຖ້າວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເນາະ ພີ່ນ້ອງເນາະ. ຂໍໃຫ້ຢູ່ດີມີແຮງເນາະ ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນເດີເນາະ. ຂາດບໍ່ໄດ້ລືມບໍ່ໄດ້ກໍຄືທາງແມ່ເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບມຸກຂອບໃຈຫຼາຍໆເດີແມ່ເດີເນາະ. ຂໍໃຫ້ເຈົ້າຢູ່ດີມີແຮງເນາະ ລ່ຳລວຍເງິນທອງ ປາສະຈາກໂລກໄພໄຂ້ເຈັບເນາະ. ເດີນທາງມາທາງໃດບໍ່ໃຫ້ຂ້ອງບໍ່ໃຫ້ຄາເນາະ ເຈົ້າຄຸ້ມຄອງເພິ່ນ. ເອົາ ຢູ່ດີມີແຮງ ສະບາຍດີພີ່ນ້ອງ ບາຍບາຍ.